ສະບາຍດີເນາະພີ່ນ້ອງເນາະ, ປີມະໂລງຜ່ານໄປ ມື້ນີ້ກ່ອນນອນຈະມາລົມກັນຫຼິ້ນເນາະພີ່ນ້ອງເນາະ. ປີມະໂລງຜ່ານໄປເນາະ, ໄວລຸ້ນແດ່ກໍ 36 ກາງຄົນແດ່ກໍ 48 ສູງຂຶ້ນມາແດ່ກໍ 60 ແລ້ວເນາະພີ່ນ້ອງເນາະ. ຜ່ານໄປແລ້ວ ເລີ່ມຍ່າງເຂົ້າ 61 ແລ້ວເນາະ, ຜູ້ຊາຍຜູ້ຍິງຄືກັນເນາະພີ່ນ້ອງເນາະ. ປີມະເສັງຍ່າງເຂົ້າມາແລ້ວເນາະພີ່ນ້ອງເນາະ, ອີກບໍ່ພໍເທົ່າໃດວັນກໍຈະເປັນປີມະເສັງເນາະ. ຈະມາຂໍເຕືອນປີມະເສັງແດ່ເດີພີ່ນ້ອງເດີ. ທ່ານໃດເກີດປີມະເສັງນີ້ລະວັງ ໜຶ່ງເນາະ ຄວາມເວົ້າຄວາມວ່າ ນິໄສໃຈຄໍ ການຕັດສິນໃຈໃຫ້ລະມັດລະວັງ ຢ່າຫຸນຫັນພັນແລ່ນເດັດຂາດນະພີ່ນ້ອງເນາະ. ເກີດປີມະເສັງ ຄົນເກີດປີມະເສັງຈະເປັນຄົນໃຈຮ້ອນວູ່ວີ່ ຕັດສິນໃຈຫຸນຫັນພັນແລ່ນນັ້ນແຫຼະເນາະ. ແຕ່ຍັງມີດີຢູ່ທີ່ບ່ອນວ່າມີເມຍຊ່ອຍ ມີຜູ້ຮອບຂ້າງຄອຍຕັກຄອຍເຕືອນ ກໍຈະດີທີ່ສຸດແຫຼະນະພີ່ນ້ອງເນາະ ເກີດປີມະເສັງ. ສ່ວນຫຼາຍຜູ້ຍິງກໍປາກກ້າຂາແຂງເນາະ, ຜູ້ຊາຍກໍໃຈຮ້ອນວູ່ວີ່ ມັກໃຊ້ອາລົມເນາະພີ່ນ້ອງເນາະ. ແຕ່ວ່າກໍມີດີຢູ່ເນາະພີ່ນ້ອງເນາະ. ຜູ້ຊາຍນີ້ ທ່ານໃດທີ່ເກີດປີມະເສັງເນາະ 35 36 ປີນີ້ ທ່ານກໍຈະມີຖານະ ມີເງິນມີຄຳ ມີເຮືອນມີຊານເດີພີ່ນ້ອງເນາະ. ຖ້າເປັນຜູ້ຍິງກໍ 28 ຫາ 30 ກໍຈະມີເງິນມີຄຳແລ້ວ ຜູ້ຍິງເນາະພີ່ນ້ອງເນາະ. ມີແລ້ວກໍຮັກສາເດີພີ່ນ້ອງເດີ. ລະວັງແຕ່ຕອນ 40 ປາຍປີເນາະ ທ່ານອາດຈະຕິດຄຸກຕິດຕະລາງພຸ້ນເດ້ພີ່ນ້ອງເນາະ. ຜູ້ໃດເກີດປີມະເສັງລະວັງໂລດເນາະ. ຂ້ອນຂ້າງໄປຮອດ 45 40 40 ເນາະ, ຂ້ອນໄປ 40 ນີ້ລະວັງໄວ້ເນາະພີ່ນ້ອງເນາະ. ອັນນີ້ເວົ້າສູ່ກັນຟັງຫຼິ້ນໆເນາະພີ່ນ້ອງເນາະ. ໂອເຄ ນັ້ນຜ່ານໄປແລ້ວເນາະ. ບັດນີ້ຈະມາເວົ້າເລື່ອງບຸນວາສະໜາເນາະພີ່ນ້ອງເນາະ. ເກີດປີມະໂລງນີ້ວາສະໜາໃຫຍ່ເນາະພີ່ນ້ອງເນາະ, ມີບຸນມີວາສະໜາຫຼາຍ ເກີດປີມະໂລງ. ປີມະເສັງກໍມີບຸນມີວາສະໜາຄືກັນ ແຕ່ວ່າມີໜ້ອຍ ນ້ອຍກວ່າປີມະໂລງເນາະພີ່ນ້ອງເນາະ, ໄດ້ໜ້ອຍ ເງິນຄຳກໍໄດ້ໜ້ອຍ ມີກໍມີໜ້ອຍ ບໍ່ຮັ່ງເນາະພີ່ນ້ອງເນາະ, ແຕ່ພໍໃຊ້ພໍຈ່າຍ ຄົນເກີດປີມະເສັງເນາະພີ່ນ້ອງເນາະ. ຊິໃຫ້ລວຍບໍ່ລວຍນັ້ນແຫຼະ ແຕ່ວ່າມີພໍມີ ແຕ່ວ່າມີ ແຕ່ບໍ່ລວຍບໍ່ຮັ່ງເນາະ. ບໍ່ຄືຄົນເກີດປີມະໂລງ, ຄົນເກີດປີມະໂລງນີ້ທັງລວຍທັງຮັ່ງພີ່ນ້ອງເນາະ. ອັນນີ້ເວົ້າຕາມນັ້ນນະ ເວົ້າຕາມເຄີຍທີ່ຮຽນມາສຶກສາມາເນາະພີ່ນ້ອງເນາະ. ບັດນີ້ມາເວົ້າເລື່ອງບຸນວາສະໜາເນາະພີ່ນ້ອງເນາະ. ບຸນວາສະໜາເບິ່ງອອກຈັ່ງໃດ? ໜຶ່ງ ດວງຕາ ໜ້າ ໃບໜ້ານີ້ກໍເບິ່ງບຸນວາສະໜາໄດ້ເດີພີ່ນ້ອງເດີ. ສຳຄັນທີ່ສຸດແມ່ນຫູເນາະພີ່ນ້ອງເນາະ. ພີ່ນ້ອງເຫັນຫູຄົນບໍ່ເນາະ? ພີ່ນ້ອງເຫັນຫູຄົນບໍ່ເນາະ? ຫູຂ້າພະເຈົ້າເຫັນບໍ່ເນາະ? ຫູແຕ່ລະຄົນມັນຊິບໍ່ຄືກັນເດີພີ່ນ້ອງເດີ ຫູແຕ່ລະຄົນ. ຫູຄົນນີ້ສາມາດເບິ່ງເຖິງວາສະໜາໄດ້ເນາະພີ່ນ້ອງເນາະ. ໃຜວາສະໜາດີ ຫູຊິເຕີງ ຫູຊິໃຫຍ່ ຫູຊິຍາວເນາະພີ່ນ້ອງເນາະ. ອັນນີ້ຄູບາອາຈານເພິ່ນສອນມາເນາະ ເວົ້າສູ່ກັນຟັງຊື່ໆເດີພີ່ນ້ອງເດີ. ຜູ້ໃດຫູໜາ ຫູໃຫຍ່ ຫູເຕີງ ຫູຕຶງນີ້ ເປັນຄົນມີບຸນ ມີວາສະໜາ ອາຍຸຍືນ ເພິ່ນວ່າຊັ້ນເນາະພີ່ນ້ອງເນາະ. ອັນນີ້ກໍເວົ້າສູ່ກັນຟັງ ໃຜບໍ່ຟັງກໍຜ່ານໄປເດີພີ່ນ້ອງເດີ ຜ່ານໄປໂລດ. ໃຜບໍ່ຢາກຟັງບໍ່ຫຍັງ ຜ່ານໄປໂລດເນາະພີ່ນ້ອງເນາະ. ອັນນີ້ແຄ່ວ່າເວົ້າສູ່ກັນຟັງມ່ວນໆກັນໄປຊື່ເນາະພີ່ນ້ອງເນາະ. ສົນໃຈເກັບເປັນບົດຮຽນກໍໄດ້ຄືກັນເນາະ. ສົນໃຈກໍຟັງຫູໄວ້ຫູເດີພີ່ນ້ອງເດີ ຟັງຫູໄວ້ຫູ. ອັນນີ້ກໍເວົ້າຕາມທີ່ປະສົບການເຄີຍມີມາເນາະ. ຫູນີ້ນະພີ່ນ້ອງເນາະ ບໍ່ໄດ້ຍ້ອງວ່າຂ້າພະເຈົ້າຫູເຕີງ ຫູຕຶງ ຫູໃຫຍ່ເນາະພີ່ນ້ອງເນາະ ແຕ່ສັງເກດເບິ່ງວ່າ ຂ້າພະເຈົ້ານີ້ຖືກຄູບາອາຈານທ້ວງວ່າຫູນີ້ເນາະ ຫູຄືຂ້າພະເຈົ້ານີ້ອາຍຸຍືນ ເພິ່ນວ່າຊີ້ເນາະ ຄູບາອາຈານທ້ວງ. ບຸນວາສະໜາບໍ່ກ່ຽວດອກ ຂ້າພະເຈົ້າວາສະໜາບໍ່ຫຼາຍເນາະ. ອັນນີ້ຂ້າພະເຈົ້າເວົ້າມາສູ່ຟັງ ພໍໄດ້ເປັນບົດຮຽນໃຫ້ນ້ອງໆ ບາງເທື່ອເບິ່ງຄູ່ຜົວຕົວເມຍເນາະ. ໃຜບໍ່ມີຄູ່ມີຄອງກໍໃຫ້ເບິ່ງເນາະພີ່ນ້ອງເນາະ ເບິ່ງລາສີເນາະພີ່ນ້ອງເນາະ. ສົມມຸດວ່າແມ່ຍ່າແມ່ຍິງເບິ່ງຜູ້ຊາຍ ກໍຢາກໃຫ້ເບິ່ງໜ້າເບິ່ງຕາ ເບິ່ງລາສີພ້ອມເດີພີ່ນ້ອງເດີ ເບິ່ງຫູພ້ອມ ສຳຄັນເບິ່ງຫູເດີພີ່ນ້ອງເດີ ເບິ່ງຫູເບິ່ງຕາເນາະພີ່ນ້ອງເນາະ. ຢາກເຕືອນນ້ອງໆ ຜູ້ຍ່າຜູ້ຍິງ ເພາະວ່າດຽວນີ້ຜູ້ຍິງໂສດຫຼາຍ ເປັນແມ່ລ້ຽງດ່ຽວຫຼາຍ ຖ້າຈະມີຄູ່ຄອງກໍຢາກໃຫ້ເບິ່ງດີໆເນາະ. ຜູ້ຊາຍໃຫ້ເບິ່ງຫູແດ່ເນາະ ແມ່ຍິງກໍໃຫ້ເບິ່ງຄືກັນ. ຜູ້ໃດມີຫູງາມເນາະ ພີ່ນ້ອງເນາະ ຫູ ຜູ້ງາມກະມີວາສະໜາເດ້ ເພິ່ນວ່ານະ. ອັນນີ້ຄູບາອາຈານເພິ່ນສອນມາ ກໍເວົ້າສູ່ນ້ອງໆຟັງເດີພີ່ນ້ອງເດີ. ຈື່ໄວ້ ຟັງແລ້ວກໍຈື່ໄວ້ເນາະ. ບາງເທື່ອເຮົາເຫັນຜູ້ທີ່ຖືກໃຈ ຜູ້ທີ່ເຮົາຢາກສົນໃຈ ຜູ້ທີ່ຢາກຄົບ ຢາກເອົາມາເປັນຊູ້ເປັນແຟນ ໃຫ້ເບິ່ງເບິດຊຸຢ່າງເນາະພີ່ນ້ອງເນາະ. ເບິ່ງໜ້າຕາ ເບິ່ງຫູເນາະພີ່ນ້ອງເນາະ ເບິ່ງທ່າທາງກິລິຍາໃຫ້ດີເດີພີ່ນ້ອງເດີ. ຝາກໄວ້ເນາະ ເວົ້າສູ່ກັນຟັງ ເອົາໄປເປັນບົດຮຽນ. ໃຜຢາກມີຄູ່ມີຄອງກໍຢາກໃຫ້ເບິ່ງດີໆເນາະພີ່ນ້ອງເນາະ. ແມ່ຍ່າແມ່ຍິງເຮົາອີ່ຕົນບໍ່ແມ່ນດອກ ເປັນແມ່ຮ້າງນາງໝ້າຍ ລ້ຽງລູກລ້ຽງເຕົ້າ ບໍ່ຢາກໃຫ້ອົກຫັກຊ້ຳສອງເນາະ. ອົກຫັກຊ້ຳສອງແລ້ວມັນກໍຈະຫາຜົວຍາກເນາະ. ເວົ້າແຈ້ງໆຊະ ຜູ້ຍ່າຜູ້ຍິງເຮົາ ປະຜົວຜູ້ທີໜຶ່ງກໍຍັງພໍໄຄ ປະຜົວທີສອງແລ້ວມັນຊິຫາຜົວຍາກເນາະ. ອັນນີ້ເວົ້າແຈ້ງໆສູ່ຟັງເດີແມ່ຍິງເດີ. ແຕ່ບໍ່ຢາກໃຫ້ເປັນແນວນັ້ນ ໃຫ້ເບິ່ງດີໆເນາະ ເບິ່ງຜູ້ຊາຍໃຫ້ເບິ່ງດີໆ ເບິ່ງໜ້າຕາ ເບິ່ງໜ້າຜາກເຂົາແດ່ເນາະ ໜ້າຜາກກວ້າງບໍ່ ຫູເຂົາກໍເບິ່ງ ເບິ່ງຮອດຫູເນາະພີ່ນ້ອງເນາະ. ພວກນ້ອງໆແມ່ຍິງ ເບິ່ງຫູຜູ້ຊາຍແດ່ ເບິ່ງຫູຜູ້ຊາຍແດ່. ຖ້າເປັນຫູໃຫຍ່ໆຈັ່ງຊີ້ ເປັນຄົນໃຈດີ. ບໍ່ແມ່ນຍ້ອງ ບໍ່ແມ່ນຍ້ອງເດີ. ອັນນີ້ມັນມີຕຳລາມາບອກ ຜູ້ຍິງກໍເປັນຄົນໃຈດີຄືກັນນະ. ຜູ້ໃດຫູໃຫຍ່ ຫູໃຫຍ່ ຫູໜາ ຫູຕຶງນີ້ເນາະ ເປັນຄົນໃຈດີເນາະ ມີບຸນ ອາຍຸຍືນ ເພິ່ນວ່າຈັ່ງຊີ້ເດີພີ່ນ້ອງເດີ. ອັນນີ້ເວົ້າຕາມທີ່ປະສົບການ ອັນນ່າ ຄູບາອາຈານເພິ່ນເວົ້າມາສູ່ຟັງເນາະພີ່ນ້ອງເນາະ ກໍເລີຍມາເວົ້າຕໍ່ສູ່ນ້ອງໆຟັງ. ໂອເຄເນາະພີ່ນ້ອງເນາະ ມື້ໜ້າລົມກັນໃໝ່ເນາະ. ບາຍບາຍ.